ລົດຈັກເສຍໄປເກືອບ 2 ປີ, ເຈົ້າໜ້າທີ່ກູ້ມາໄດ້ສົ່ງຄືນເຈົ້າຂອງເດີມ. ວັນທີ 18 ມິຖຸນາ 2026 ເຈົ້າໜ້າທີ່ພະແນກຕຳຫຼວດຈະລາຈອນ ຫ້ອງຕຳຫຼວດປ້ອງກັນຄວາມສະຫງົບແຂວງວຽງຈັນ ໄດ້ມອບລົດຈັກໜຶ່ງຄັນຄືນເຈົ້າຂອງເດີມ, ເຊິ່ງລົດຈັກຄັນດັ່ງກ່າວ ແມ່ນຖືກຄົນບໍ່ດີລັກໄປແຕ່ວັນທີ 11 ພະຈິກ 2024 ເຊິ່ງເຈົ້າໜ້າທີ່ຕຳຫຼວດຈະລາຈອນປ້ອງກັນຄວາມສະຫງົບແຂວງວຽງຈັນ ສາມາດເກັບກູ້ຄືນມາໄດ້ໃນວັນທີ 27 ພຶດສະພາ 2026 ຢູ່ຈຸດກວດກາລົດຂອບເຂດບ້ານນ້ຳຮີ້ ເມືອງໝື່ນ ແຂວງວຽງຈັນ. ພິທີມອບຮັບໄດ້ຈັດຂຶ້ນຢູ່ທີ່ພະແນກຕຳຫຼວດຈະລາຈອນ ໂດຍການເຂົ້າຮ່ວມຂອງພັນຕີ ລິກ ແພງມະນີ ຮອງຫົວໜ້າພະແນກຕຳຫຼວດຈະລາຈອນປ້ອງກັນຄວາມສະຫງົບແຂວງວຽງຈັນ, ມີເຈົ້າຂອງລົດ ພ້ອມດ້ວຍພະນັກງານທີ່ກ່ຽວຂ້ອງເຂົ້າຮ່ວມ. ພັນຕີ ລິກ ແພງມະນີ ຮອງຫົວໜ້າພະແນກຕຳຫຼວດຈະລາຈອນປ້ອງກັນຄວາມສະຫງົບແຂວງວຽງຈັນ ໄດ້ຮຽກຮ້ອງໃຫ້ເຈົ້າຂອງຊັບ ແລະ ປະຊາຊົນບັນດາເຜົ່າ ຈົ່ງເອົາໃຈໃສ່ໃນການປົກປັກຮັກສາວັດຖຸສິ່ງຂອງທີ່ມີຄ່າໄວ້ໃຫ້ດີ ເພື່ອບໍ່ໃຫ້ຄົນບໍ່ດີສວຍໂອກາດລັກຊັບຂອງທ່ານ ແລະ ຊ່ວຍເປັນຫູເປັນຕາໃຫ້ເຈົ້າໜ້າທີ່ ເມື່ອມີຄົນມາຂາຍລົດຈັກທີ່ບໍ່ມີເອກະສານຄົບຖ້ວນ ຫຼື ລາຄາລົດຈັກຖືກກວ່າຄວາມເປັນຈິງ ແມ່ນໃຫ້ແຈ້ງຕໍ່ເຈົ້າໜ້າທີ່ທີ່ກ່ຽວຂ້ອງ ແລະ ບໍ່ຄວນຊື້ຢ່າງເດັດຂາດ.